ບໍ່ແມ່ນລູກ ຫຼານ ກັນຍ່າງໄປ ໄປເຮັດຫຍັງນະ? ໄປຫາແຕ້ວ ຫາແຕ້ວ ໄປຫາແມ່ຜູ້ນີ້ ຊ້ຳ ວ່າແຕ່ນີ້ໄປບ້ານນາຊ້ຳກໍປະມານ 7 8 9 ກິໂລແມັດພຸ້ນໃດ ແລ້ວກໍຊິໄປອີກ ຊິໄປອັນພຸ້ນ ທາງບ້ານບ່າວນຶກພຸ້ນ ພີ່ນ້ອງເນາະ. ໂອ້ ບ້ານເກີດກັບປ໋ອງເບຍເປົ່າໄປຂາຍບໍ? ໂອ້ ຍ່າງມາຕາມທາງລະເຫັນປ໋ອງເບຍ ເຫັນແລ້ວກໍ ຕາມທາງ ແຄມທາງກໍເກັບມາເນາະ. ວ່າຈະເອົານຳ ກໍລືມ. ປາກິຈັກປີແລ້ວ? ກິນະ ປາກິ ປານ ບໍ່ຄ່ອຍແທ້ 5 ປີ 6 ປີແລ້ວ 6 ປີປີນີ້ແລ້ວ. ບໍ່ 6 ປີແລ້ວ ຂ້ອຍ 6 ປີແລ້ວເດ້ ໄປຢູ່ ປາ ແມ່ນຫຍັງເຈົ້າ 6 ປີແລ້ວ ຕົ້ນນ້ອຍນີ້ໂອເນາະ. ຕົ້ນມັນຍ່າງເດ້. ເມື່ອຍບໍ່? ແຕ່ຍ່າງກັບຍ່າງເດ້. ເມື່ອຍ ບໍ່ມີລົດ. ຮະ? ຊ່ວງເຂົາ ນີ້ຕົ້ນພີ່ນ້ອງເນາະ ຍ່າງມາບັກ ຄືຄັນມີລົດໃຫຍ່ນີ້ກໍຊິສົ່ງ ກໍຊິໃຫ້ຮອດບ້ານແຫຼະພີ່ນ້ອງເນາະ ແຕ່ວ່າເສັ້ນທາງໄປບ້ານບ່າວນຶກນີ້ມັນບໍ່ຄ່ອຍດີເດ້ ບ່າວນຶກກໍຢ້ານ. ສອງແມ່ລູກອັນໄປຫຍັງມາເນາະ? ຍ່າງມາຫັ້ນເຫາະ? ຖາມດູໄປຫຍັງ ໄປບ້ານພຸ້ນບໍ່ນີ້? ໃກ້ເດ້ ຄັນຍ່າງໄປບ້ານພຸ້ນນະ 20 ປາຍກວ່າກິໂລແມັດພຸ້ນນະ. ພາກັນຍ່າງມາເນາະ ແຕ່ນາຊ້ຳພຸ້ນນະ. ຍ່າງໄປບ້ານຫ້ວຍເພາະ ຫ້ວຍງາວພຸ້ນນະ ຢູ່ຫ້ວຍສະແງມພຸ້ນນະ. ໄກແຮງເລີຍ ຫຍັບມາພີ້ເດີ. ໂອ້ ອັນນີ້ແມ່ນຫຼານບໍ່ ແມ່ນລູກ? ຫຼານ. ກັນຍ່າງໄປ ໄປເຮັດຫຍັງນະ? ໄປຫາແຕ້ວ ຫາແຕ້ວ ໄປຫາແມ່ຜູ້ນີ້. ໂອ້ ແລ້ວຫຼານ ລູກບໍ່ເອົາເງິນໃຫ້ຈ້າງລົດກັບນະ? ລູກກໍຕາຍເດ້ ນັ້ນເດ້. ຮະ? ລູກເອົາເງິນຫັ້ນລະຕາຍເລີຍ. ບໍ່ ອັນແຕ້ວນະ ຊື່ແຕ້ວນະ. ອີແຕ້ວບໍ່ເອົາເງິນໃຫ້ຈັກກີບເລີຍນະ ຊື້ເຂົ້າກິນກໍຍັງບໍ່ມີ. ປ້າ ເຈົ້າ ສະບາຍດີເດີພີ່ນ້ອງເນາະ. ເຫັນປ້າກັບຫຼານສອງຄົນຍ່າງໄປພຸ້ນແຫຼະ ພຸ້ນ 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 ທາງພຸ້ນ ພຸ້ນ 20 ປາຍກິໂລແມັດພຸ້ນ. ໄປທີ່ນີ້ນະ ບໍ່ມີລົດ ບໍ່ມີເງິນຈ້າງລົດ. ຍ່າງມາແຕ່ເຊົ້າພຸ້ນນະ. ຈັກໂມງ? ແຕ່ 8 ໂມງຕອນເຊົ້າຕິ. ນີ້ ຕອນນີ້ກໍ 9 ໂມງເຄິ່ງແລ້ວ. ເບິ່ງ ມື້ໄດ້ຍ່າງເນາະ. ກໍແດດຮ້ອນໄດ໋ເນາະ ຈັ່ງໃດເນາະ. ແດດຮ້ອນນະ ໄປດຶງນະ. ອະນຸຍາດໜີບໄມກ່ອນ. ພຸ້ນແຫຼະພີ່ນ້ອງເນາະ. ປາກທັງພຸ້ນນະ. ປາກທັງກໍໃກ້ ບ້ານນາຫຼວງໄປ ບ້ານທ່າຊ້າງ. ທີ່ບ່າວນຶກໄປຖ່າຍຄລິບ ບ້ານທ່າຊ້າງ ບ້ານຫ້ວຍແກ້ງ ແຕ່ບ້ານຫ້ວຍແກ້ງມັນຈະແຍກໄປທາງເບື້ອງຊ້າຍ ແລ້ວຈະໄປທາງນີ້ອີກ ເບື້ອງຂວາແມ່ນຈະໄປປາກທັງ. ບໍ່ແມ່ນໃດ ແມ່ນບໍ່? ແມ່ນ. ໄປທາງນາຊ້ຳແມ່ນບໍ່? ອໍ ໄປທາງນາຊ້ຳ ນາຊ້ຳ. ປາ ແຕ່ນີ້ໄປບ້ານນາຊ້ຳກໍປະມານ 7 8 9 ກິໂລແມັດພຸ້ນໃດ໋ ແລ້ວກໍຊິໄປອີກ ຊິໄປອັນພຸ້ນ ທາງບ້ານບ່າວນຶກພຸ້ນພີ່ນ້ອງເນາະ ບ້ານເກີດເມືອງນອນຂອງບ່າວນຶກ. ໄປໄກແຮງພີ່ນ້ອງເນາະ. ແຮງ ພາທາງນ້ອຍຫັ້ນຍ່າງ. ນີ້ແມ່ນຫຼານເນາະ. ຫຼານ. ສະບາຍດີ. ສະບາຍຢູ່. ສະບາຍດີ ລົງປ່າອາວອາເດ້. ບາຍນີ້ ສະບາຍດີ. ໂດຍ ໂອ້ ກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າຢູ່ບ້ານແລ້ວກໍພາກັນຍ່າງມາແມ່ນບໍ່? ຍ່າງມາ ຍ່າງມາແຕ່ເຊົ້າພຸ້ນນະ. ແຕ່ບໍ່ເຫັນຮຸ່ງເທື່ອ. ໂດຍ. ປາກິ ຊື່ປາກິເນາະ. ບ່າວນຶກກໍເຄີຍຮູ້ຢູ່ເນາະ ແຕ່ກີ້ກໍຢູ່ບ້ານຫ້ວຍເພາະພຸ້ນແຫຼະ ກໍຍ້າຍໄປຍ້າຍມາເນາະ. ບໍ່ມີບ່ອນຢູ່. ສະບາຍດີ FC. ສະບາຍດີ. ໂດຍ ແລ້ວເປ້ອີຫຍັງນັ້ນ? ບໍ່ມີຫຍັງລະ ມີແຕ່ຖົງ. ມີແຕ່ຖົງ. ນີ້ກໍເກັບກະປ໋ອງ ເກັບກະປ໋ອງໄປຂາຍ. ອໍ ເກັບກະປ໋ອງ ປ໋ອງເບຍເປົ່າໄປຂາຍບໍ? ໂອ້ ຍ່າງມາຕາມທາງລະເຫັນປ໋ອງເບຍ ເຫັນແລ້ວກໍ ຂ້າງທາງ ແຄມທາງກໍເກັບມາເນາະ. ວ່າຈະເອົານ້ຳກໍລືມ. ໂອ້ ນ້ຳກໍບໍ່ມີ. ເຂົ້າບໍ່ມີບໍ? ເຂົ້າມີ. ເຂົ້າກໍມີ. ນີ້ໜ້ອຍໜຶ່ງ. ໜັກບໍ່ ເບິ່ງດູ. ບໍ່ໜັກແຫຼະ. ປະມານ 3 ໂລ 4 ໂລ ພີ່ນ້ອງເນາະ. 4 ໂລ 5 ໂລ. ອໍ ເທີ ເມື່ອຍບໍ່? ເມື່ອຍບໍ່? ເມື່ອຍ. ໂດຍ. ໂດຍ. ເທີ ເຂົ້າໂຮງຮຽນມາຍັງບໍ່? ໂດຍ ເຂົ້າ ເຂົ້າໂຮງຮຽນຢູ່ບໍ່? ປໍຫຍັງ? ປໍ 1. ປໍ 1. ກໍບໍ່ຮອດອາຍຸເທື່ອເດ້ ຮອດອາຍຸກໍເອົາປໍ 1 ເດ້. ຢູ່ ປໍ 5 ອາຍຸມັນ 6 ປີແລ້ວ. 6 ປີແລ້ວບໍ່? ບໍ່ຮອດ ບໍ່ຮອດເທື່ອ 5 ປີ. 5 ປີແລ້ວ. 5 ປີປາຍ. 5 ປີປາຍເນາະ. ບໍ່ຮອດ 6 ປີເນາະ 6 ປີຈຶ່ງເຂົ້າ ປໍ 1 ເນາະ. ອັນນີ້ເຂົາບໍ່ເອົາເຂົ້າເທື່ອເດ້ ຂ້ອຍຈະເອົາເຂົ້າໄປຕຳວັດເດ້ ຊື່ໆເດ້. ຕອນນີ້ເປັນຕອນເຊົ້າກໍວ່າໄດ້ເນາະ ກໍບໍ່ຮ້ອນເທື່ອ. ປະມານ 11 12 ໂມງພຸ້ນແຫຼະ ມັນຈຶ່ງຮ້ອນ ແດດຮ້ອນ. ແຕ່ຕອນນີ້ເຮົາກໍພໍດີຕາກແດດໃຫ້ມັນອຸ່ນໆເດ້ ໜາວເດ້. ມາຊົດໆໆໆພຸ້ນແຫຼະ ມານະເມື່ອກີ້ນະ. ເບິ່ງຍ່າງເຫັນລົດໃຫຍ່ໄກໄປໄກມາ ແລ້ວຂີ້ຝຸ່ນກຸບເລີຍພີ່ນ້ອງເນາະ. ຂີ້ຝຸ່ນໄງ່ເລີຍ. ດີທີ່ມີຄັນຮົມເນາະ ມີຄັນຮົມ. ຄັນຮົມແມ່ມັນເອົາໃຫ້ນີ້ນະ. ເອົາຄັນຮົມມັນອັນດຽວນີ້ແຫຼະ. ເງິນບໍ່ໃຫ້ຈັກກີບເລີຍ. ຄືບໍ່ໃຫ້? ເປັນຫຍັງ? ບໍ່ມີ. ບໍ່ມີເງິນບໍ່ ຫຼືວ່າຕັ້ງ ບໍ່ມີເງິນ. ບໍ່ມີເງິນ. ຈະເອົາແຕ່ລູກມັນຢູ່ເດ້ ແຕ່ລູກນ້ອຍ ຢູ່ບ້ານປາກທັງພຸ້ນເນາະ. ລູກນ້ອຍມັນເດ້. ກໍເມຍມັນໄປຂັບລົດ ຜົວມັນໄປຂັບລົດເດ້. ຕອນນີ້ແມ່ນເຮົາຢູ່ບ້ານ ບໍ່ມາເທື່ອ ມັນຢູ່ໄຊຍະນີ້ ດຽວນີ້. ບ້ານດອນເມີ ບໍ່ແມ່ນ ບ້ານດອນເງິນເນາະ. ນີ້ເນາະ ບ້ານດອນເງິນ ເມືອງໄຊຍະບູລີ ແຂວງໄຊຍະບູລີ ກໍມັນເປັນຕົວເມືອງກໍວ່າໄດ້ເນາະ ຕົວເມືອງໄຊຍະບູລີ. ປ້າກັບຫຼານກຳລັງຍ່າງໄປບ້ານ ທາງບ້ານບ່າວນຶກພຸ້ນແຫຼະ ບ້ານຫ້ວຍເພາະ. ຈາກນີ້ໄປກໍ 22 23 ກິໂລແມັດ ຍ່າງໄປໄດ້. ຄັນຊິເວົ້າລວມມາຕັ້ງແຕ່ປາກທາງມາກໍປະມານ 30 ກວ່າໂລ ພາກັນຍ່າງໄປ ບໍ່ມີເງິນຈ້າງລົດວ່າຊັ້ນພີ່ນ້ອງເນາະ. ເຂົ້າເຊົ້າໄດ້ກິນແລ້ວເນາະ? ກິນແລ້ວ. ຊ່ວຍ ໂອ້ ເຮັດຈັ່ງໃດບັດນີ້? ເຮົາກໍບໍ່ມີລົດໃຫຍ່ ມີລົດໃຫຍ່ກໍໄປສົ່ງຢູ່ ລົດຈັກມາພີ່ນ້ອງເນາະ. ເຫັນ FC ກໍບໍ່ໄດ້ເນາະ ມັນໄກ. ແມ່ນ. ໄກແຮງເລີຍ. ມີແຕ່ຈັກໜ້ອຍນີ້ ຊິສົ່ງໄປຮອດປາກທາງພຸ້ນ ບ້ານດອນເງິນພຸ້ນ ໄປນຳກັນອາດຈະໄດ້ຢູ່ ໄປຮອດບ້ານດອນເມີຫັ້ນ. ຄືບໍ່ຢູ່ນຳແມ່ຊັ້ນນະ? ມັນບໍ່ຢູ່ນຳແມ່ນະ. ບໍ່ຢູ່ ບໍ່? ຢູ່ແມ່ ແມ່ຂາຍຂ້ອຍນີ້ ວ່າແມ່ເອົາລົດຈັກໄປປ່ຽນເອົາ ອີກະແດອັນຢູ່ຫັ້ນນະ. ອໍ ແມ່ຂາຍຂ້ອຍຊິ? ແມ່ຂາຍຂ້ອຍ ແລ້ວຂ້ອຍບໍ່ຢູ່ນຳ ຂ້ອຍຢູ່ນຳອີ່ປິ່ນເອົາ. ອໍ ຄວາມຈິງລາວບໍ່ໄດ້ຂາຍຕິ? ຂາຍ. ຮະ? ຂ້ອຍໄປນຳເອົາເດ້. ນະ? ຂ້ອຍເອົາບັກເອກໄປນຳເອົາເດ້. ນີ້ ໄປເອກວ່າ ຂ້ອຍໄປຊອກພື້ນມາແລ້ວ ເອົາ ເຂົາເອົາຫຼານເຈົ້າໄປແລ້ວກໍບັດນີ້ ຂ້ອຍເອົາ ໄປເອກບັດນີ້ ບັກເອກ. ຢູ່ນີ້ກໍບໍ່ມີບ່ອນຮົ່ມພີ່ນ້ອງ ຕາກແດດຢູ່ກ່ອນ ບໍ່ຮ້ອນເທື່ອດອກ. ບັກເອກຢູ່ກຸ່ມແລ້ວ ຂ້ອຍຊວນມັນມາ ໄປເອກ ໄປເອົານ້ອງວ່າ ນ້ອງຢູ່ໃສ? ຢູ່ອັນພຸ້ນນະ ວ່າຢູ່ອັນ ປ້າກໍບໍ່ມີຜົວແມ່ນບໍ່? ບໍ່ມີຜົວ. ປ້າກິຈັກປີແລ້ວ? ກິນະ ປ້າກິ ປ້າ ບໍ່ຄ່ອຍແທ້ 5 ປີ 6 ປີແລ້ວ 6 ປີປີນີ້ແລ້ວ. ບໍ່ 6 ປີແລ້ວ ຂ້ອຍອະ ຂ້ອຍ 6 ປີແລ້ວເດ້. ແມ່ນຫຍັງ ເຈົ້າ 6 ປີແລ້ວ? ຂ້ອຍອະ 6 ປີແລ້ວເດ້ 6 ວະ 6 ປີແລ້ວເດ້ ອາຍຸເຈົ້ານະ? ຍັງ 6 ປີ 5 ປີແລ້ວເດ້ 5 ປີ 6 ປີເດ້. ຍັງ 5 ປີ 6 ປີ ບໍ່ ອາຍຸປ້ານະຈັກປີແລ້ວ? ອາຍຸບໍ່ຮູ້ ກໍເບິ່ງປຶ້ມສຳມະໂນຄົວຫັ້ນຢູ່ບ້ານ. ເອົາ ເມື່ອກີ້ວ່າ 5-6 ປີ ແມ່ນອາຍຸໃຜນະ? ອາຍຸໃຜນີ້? ອາຍຸເຈົ້າ ບໍ່ຈື່ອາຍຸບໍ່? ບໍ່. ບໍ່ຈື່ປີເກີດບໍ່? ບໍ່. ອໍ 5-6 ປີວ່າຊັ້ນພີ່ນ້ອງ ບ່າວນຶກກໍ 20 ປາຍປີແລ້ວ. ເປັນຈັ່ງໃດລະນີ້ ເປັນນ້ອງບ່າວນຶກແລ້ວນີ້ 5-6 ປີ. ອັນນັ້ນເຂົາມາອັນ ເຂົາມາເອົາດິນ ພໍ່ທິບມາເອົາດິນຫັ້ນກໍ 5 ປີແລ້ວເດ້ຂ້ອຍນະ. ຮະ? ເອົາດິນພໍ່ທິບ? ເອີ ພໍ່ທິບເອົາດິນຂ້ອຍ. ບໍ່ຮູ້ແລ້ວ ຂ້ອຍບໍ່ຈັກເລີຍ. ເອົາດິນຂ້ອຍເບື້ອງໜຶ່ງພຸ້ນເດ້ ເອົາໃຫ້ບັກເນັງເດ້ ເອົາໃຫ້ບັກເນັງຕາຍ ຜູ້ຕາຍຫັ້ນເດ້. ປາເກະປະມານຈັກປີວະ? ປະມານ 40 ແລ້ວເນາະ ປະມານ 40 ປີແລ້ວແຫຼະ. 40 50 ຕິ. ແມ່ນ ເມື່ອກີ້ວ່າ 5-6 ປີເດ້. 50-60 ຕິ. ເມື່ອກີ້ວ່າ 5 ປີ 6 ປີເດ້. ບໍ່ຈື່ເນາະ ບໍ່ຈື່ອາຍຸເນາະ. 6 ປີແລ້ວ ເຂົາເບິ່ງປຶ້ມສຳມະໂນຄົວຫັ້ນ 6 ປີແລ້ວເດ້. ນັ້ນ 5-6 ປີອີກແລ້ວ ບໍ່ຈື່ອາຍຸເນາະ. ເອີ ປາກີ້ວ່າ 5-6 ປີວ່າຊັ້ນພີ່ນ້ອງ ອາຍຸປາກີ້ເປັນນ້ອງບ່າວນຶກຢູ່. ເບິ່ງດູ ໜ້າຜູ້ໃດເຖົ້າຊັ້ນນະ ຂ້ອຍກັບເຈົ້າ. ຂ້ອຍ 26 ປີແລ້ວ 26-27 ປີແລ້ວ ປາກີ້ 5-6 ປີ. ບໍ່ ເອົາເຄື່ອງວາງກ່ອນ. ເອີ ບໍ່ໜັກແຫຼະນ້ອຍ. ບໍ່ໜັກເນີ. ບໍ່ໜັກແຫຼະ ເປ້ຢູ່ນີ້. ປາ ໂອ້ ດີຕົ້ນນ້ອຍນີ້ໂອເນາະ. ຕົ້ນມັນຍ່າງເດ້. ເມື່ອຍບໍ່? ແຕ່ຍ່າງກັບຍ່າງເດ້. ເມື່ອຍ ບໍ່ມີລົດ ບໍ່ມີເງິນ ບໍ່ມີເງິນຈ້າງລົດກັບບ້ານ. ໂອ້ ຕອນມາເດ? ຕອນມາກະ ຕອນໄປຢາມ ໄປນຳອີ່ແຕວ. ມີລົດ? ເອີ ລົດຈັກອີ່ແຕວ. ລົດຈັກ. ແຕ່ມື້ນີ້ເຂົາບໍ່ສົ່ງ? ບໍ່ສົ່ງ ນັ້ນຜົວມັນເອົາໄປພຸ້ນເດ້. ໂອ້ ຜົວເອົາໄປວຽກບໍ່? ຜົວມັນເຂົ້າວຽກຢູ່ພີ້ເດ້ ໄຊຍະພີ້ເດ້. ຍ່າງໄປ 30 ກວ່າໂລພີ່ນ້ອງເນາະ. ຜົວມັນຍັງເຮັດວຽກຢູ່ໄຊຍະນີ້ເດ້. ຢູ່ບ້ານພຸ້ນເດ ຢູ່ກັບໃຜ? ຢູ່ກັບປາກີ້ ນະ. ກີ້ກະໜ້າເຫຼືອງໜ້າຊ້ຳຢູ່ຫັ້ນແຫຼະ. ຢູ່ກັບລູກ ລູກຊາຍບໍ່? ອໍ. ກີ້ກະໜ້າເຫຼືອງຢູ່ຫັ້ນແຫຼະ. ກີ້ ບ່າວເຕ້ຍໄປພຸ້ນ ນາຍາງ ຫ້ວຍຍາງພຸ້ນນະ. ບ່າວເຕ້ຍໄປພຸ້ນ ຫ້ວຍຍາງພຸ້ນນະ. ໄປຫາເງິນ. ນະ. ຈັ່ງໃດມັນຮ້ອນແຮງ. ຮ້ອນແຮງເນາະ ໄປສົ່ງໄປຮອດເຄິ່ງທາງເນາະ. ເຮັດຈັ່ງໃດບັດນີ້ ໄດ້ບໍ່? ມາ ເອົາລົດຈັກມາພີ່ນ້ອງ ເອົາລົດໃຫຍ່ໄດ້ນີ້ ມາ ເຮັດໃຫ້ຂຶ້ນ ນີ້ເດ້ ນີ້ເດ້. ເອີ ເອົາມາ ເອົາ ບໍ່ເປັນຫຍັງ ຕິດໄວ້ຫັ້ນກ່ອນ ຕິດໄວ້ນີ້ ມັນຫຼຸດບໍ່? ຈັກໜ້ອຍຊິສົ່ງເຄິ່ງທາງພີ່ນ້ອງເນາະ ບໍ່ເຄິ່ງທາງກະກາຍໄປຕົວເມືອງນີ້ແຫຼະ ໄປຮອດພຸ້ນເນາະ. ໄປ ໄປ. ອີນ້ອຍຂຶ້ນນີ້ບໍ່ ໃຫ້ອັນປ້າຂຶ້ນກ່ອນ ຫຼືວ່າ ມາ ໄດ້ບໍ່? ຂຶ້ນໄດ້ບໍ່? ມາ ເອົາຈັບນີ້ໃຫ້ ຈຶບ ປຶບ. ເອົາຖົງອັນນີ້ໄວ້ທາງໜ້າເນາະ. ເອີ ຖົງນີ້ເອົາໄວ້ກະຕ່ານີ້ກໍໄດ້ ກະຕ່ານີ້ກໍໄດ້ ກະຕ່າ ໃສ່ກະຕ່າກັນ. ເຈາະອີກ ອັນ ບໍ່ ພາກັນໄປ. ເອີ ໃຜຂີ່ທາງຫຼັງ. ເອົາ ໃຜໄປທາງນີ້ນີ້ຊັ້ນນະ. ເອີ ໄດ້ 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 ສາມຄົນ ອັດສາມ. ເອົາຖົງນີ້ ເອົາຖົງອອກ. ເອີ ບໍ່ ໄອ້ໜຶ່ງ ເອົາ ຮະ ໄປສົ່ງເຂົາກ່ອນກໍໄດ້. ຮະ? ເອົາສົ່ງເຂົາກ່ອນບັດນີ້. ໄດ້ຢູ່ ໄດ້. ໂອ້ ໃຫຍ່ພຸ້ນເນາະນີ້ເນາະ. ຈັບອັນນີ້ດູ ປາກີ້. ເອີ ອີນ້ອຍຢຽບໃສ່ ລຸກ ຢືນຂຶ້ນ ຢືນຂຶ້ນ ຢຽບ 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 ເອີ ປຶບ ເກີບໃສ່ບໍ່? ເກີບອີກໜ້ອຍ. ເອີ ຢຽບໃຫ້ມັນຂຶ້ນ ເອີ ເອົາ ນ້ອງຂຶ້ນເລີຍ ໄດ້ຢູ່ ໄດ້ຢູ່. ຟ້າເລີ່ມຮ້ອນແລ້ວເດ້ພີ່ນ້ອງ ເລີ່ມຮ້ອນແລ້ວ. ໄດ້ບໍ່? ຮະ? ນີ້ຕົ້ນພີ່ນ້ອງເນາະ ຍ່າງມາບັກໄກໆ ແດດຮ້ອນເດ້ ສົ່ງໄກໆ. ເຄິ່ງທາງ. ວ່າ ເຂົາໂຍນຈະໄວ້ ເຂົາໂຍນຈະເຈົ້າ. ຈ້າ ເບົາແລ້ວຕິດຽວນີ້ນະ. ເບົາແລ້ວ ເບົາຍັງເຮັດແຕ່ໄຮ່ເດ້ ມື້ນີ້ບໍ່ເຮັດກໍບໍ່ໄດ້ກິນ. ໂອ້ ແຕ່ຂ້ອຍໄປຢູ່ຂາຍເຄື່ອງຢູ່ແທ້ ນ້ຳໜັກ. ບໍ່ເອົາເຂົ້າຊ້ຳ ໄຖໃຫ້ເລີຍ ບໍ່ຫັກບໍ່ໝາຍເອົາໃຫ້ເລີຍ ບໍ່ເອົາເລີຍ ຢູ່ດີກວ່າ ດຽວດີກວ່າ. ປ້ອງໄປກໍໄດ້ແລ້ວ ໄດ້ໂລແລ້ວ ດີໃຈ ໂລໜຶ່ງ 21 ຮອດໂລແລ້ວກໍຂາຍເທື່ອ. ຄຳເທົ່າໃດນ້ອຍ ຄຳຍັກໆນະ ຊື້ນ້ຳຢູ່ນີ້ກໍ ຮອດແລ້ວ. ແປັບໜຶ່ງ ຊື້ນ້ຳໃຫ້ກ່ອນ. ໄປຮອດພຸ້ນກໍໄດ້ເນາະ ໄປໄທກໍໄດ້. ໂອ້ ເກືອບຕົກ. ປາໂທ້ ກະສົ່ງປາເພິ່ນ ກະໄດ້ 3 ກວ່າໂລແລ້ວແຫຼະ 3 ກິໂລແມັດປະມານນີ້ແຫຼະ ຈາກຕົວເມືອງມາອອກມານອກແລ້ວພີ່ນ້ອງເນາະ. ເມື່ອກີ້ເຮົາເຫັນອັນປາກິຢູ່ນີ້ ຊື່ນີ້ ແຕ່ວ່າທາງໂຄ້ງໄປພຸ້ນ. ໂອ້ ມາພີ້ ແມ່ນ ໂຄ້ງພີ້ ເຫັນ ເອົາຂະໜົມໄປກິນ ນ້ຳເດ້ ນ້ຳດື່ມ. ຂອບໃຈ. ຄືຄັນມີລົດໃຫຍ່ນີ້ກໍຊິສົ່ງ ກໍຊິໃຫ້ຮອດບ້ານແຫຼະພີ່ນ້ອງເນາະ ແຕ່ວ່າເສັ້ນທາງໄປບ້ານບ່າວນຶກນີ້ມັນບໍ່ຄ່ອຍດີເດ້. ບ່າວນຶກກໍຢ້ານອັນລູກປືນລົດມັນຊິແຕກ ເພາະວ່າມັນຮັບນ້ຳໜັກບໍ່ໄດ້ຫຼາຍພີ່ນ້ອງເນາະ. ໂດຍ. ເຮົາກໍຊ່ວຍສຸດຄວາມສາມາດແລ້ວເນາະ. ໂດຍ. ເປັນຫຍັງດອກ. ກາງຄັນຮົ່ມໜ້ອຍ ຮ້ອນ. ຊື່ຫຍັງນີ້? ຜົວ. ຮະ? ອີຜົວ. ຊື່ຜົວບໍ່? ຜົວຫຼືຜົວ? ອີຜົວ. ຜົວ. ຜົວ ເຂົາມີແຕ່ຊອກຊື່ໃຫ້ນະ. ຂ້ອຍຍ່າງໄປເນາະ. ທາງຍາກນະພີ່ນ້ອງເນາະ. ຕອນນີ້ກໍຍັງຊິໄປວຽກເດ້ ໄປວຽກອີກເດ້. ຍັງຊື້ເຄື່ອງໃຫ້ເຂົາເດ້ພີ່ນ້ອງເນາະ. ເອົາອັນນີ້ແມ. ໂດຍ ແປັບໜຶ່ງກັນ ເງິນໜ້ອຍບໍ່? 50 ພັນ. ຄັນມີລົດກະ ຈາກນີ້ໄປກະປະມານໜ້າຈະ 20 ກວ່າໂລແລ້ວແຫຼະ. ໂດຍ ຂອບໃຈ. ຊ່າງຂອບໃຈ. ເອົາໃສ່ຖົງ ເອົາໃສ່ຖົງ ເອົາໃສ່ຖົງນີ້ໄດ້ບໍ່? ມາ ຈັດແຕ່ງໃສ່ຖົງດູ. ເປັນປະມານ 20 ກວ່າໂລ. ໂອ້ ມີລົດໃຫຍ່ນະ ຂີ່ລົດຂີ່ມາແລ້ວ ອີ ຄືວ່າ ອີ ຄືງູລອຍນ້ຳພີ່ນ້ອງເນາະ ລົດໜັກ. ລົດໜັກແທ້. ຫຼາຍຄົນເດ້ ສີ່ຄົນເດ້. ສີ່ຄົນພີ່ນ້ອງເນາະ. ລົດມໍໄຊບໍ່ແມ່ນລົດໃຫຍ່ເດ້ ລົດຊິງກໍໃຄເດ້ ລົດຈັກ. ຢ້ານລູກປືນມັນຊິແຕກ. ຢ້ານຊິບໍ່ໄດ້ກັບບ້ານ. ໂທ້ ແລ້ວໄປເຮັດຫຍັງ? ໄປພຸ້ນນະ ໄປ ຍ້ອນແມ່ມັນສັ່ງໄປເອົາເຄື່ອງ ວັນນີ້ເອົາເຄື່ອງ ແລ້ວບໍ່ເຫັນເອົາເຄື່ອງໃຫ້ລູກຈັກພື້ນເລີຍ ນະ. ເຄື່ອງອຸ່ນແດ່ວັນນີ້. ເຄື່ອງອຸ່ນແດ່ ແລ້ວບໍ່ເຫັນເອົາມາ ບໍ່ໃຫ້ ບໍ່ເຫັນໃຫ້ຈັກພື້ນເລີຍ ຍ່າງມາ. ປ້າ ຕົວະ ເອົາລູກໄປຂາຍຕິ ບໍ່ແມ່ນຊິເອົາລູກໄປຂາຍອີກນະ? ຈັກທີລະຕິ. ອັນນີ້ຄືແມ່ ແລ້ວກໍອັນອີ ກັນອີຜົວໄປຢູ່ນຳມັນແທ້ ຍົວະຂາຍແລ້ວ. ແມ່ຂອງອັນຜູ້ນີ້. ເອົາແມ່ນ ຊິວ່າແນວໃດວະ? ແມ່ອັນອີແຕວ ລູກອີແຕວ. ອັນນີ້ແມ່ນຫຼານຂອງແມ່ເຖົ້າ. ລູກແມ່ເຖົ້ານີ້ແມ່ນເອົາຜົວຢູ່ບ້ານປາກທາງພຸ້ນເນາະ. ໂອ້ ນ້ຳໄດ້ໜ້ອຍ ຈັບ. ແມ່ປ້າເຫັນແລ້ວ ແມ່ປ້າຕີແຫຼະ ຈັບນ້ຳມາ. ຮັກຫຼານຄືມັນຫຍັງນີ້ ຍັງສ່ຳກັບລູກເຮົາເນາະ ແມ່ນບໍ່? ເອົາມາແຕ່ນ້ອຍມາລ້ຽງແມ່ນບໍ່? ເກີດມາແລ້ວກໍເອົາມາລ້ຽງເລີຍ. ກໍແມ່ມັນມາສົ່ງເຂົ້າສອງເທື່ອເດ້. ສົ່ງເຂົ້າຂ້ອຍລ້ຽງນ້ອຍໆນີ້ນະ. ດຽວນີ້ໄປຫາເຂົ້າກັນ ໄປຫາເຂົ້າກໍໄດ້ກິນເຂົ້າ. ຄັນຍ່າງໄປແລ້ວ ຄັນບໍ່ທັນຮອດບ້ານກໍນອນ. ມີບ່ອນນອນບໍ່? ບໍ່ມີແຫຼະ ນອນໄປນຳທາງເຮົາ ຕາມບ້ານແຫຼະ. ນອນແຄມທາງໄປແບບນີ້ນະ? ອ້າວ ຄືບໍ່ຂໍນອນນຳເພິ່ນ? ມີອັນນັ້ນ ກໍປະມານອີກຕື່ມ 19 ຫຼືວ່າ 20 ກວ່າໂລນີ້ພີ່ນ້ອງເນາະ ຫຼືວ່າ 20 ກິໂລແມັດນີ້ນະ ຈາກນີ້ໄປ. ກະຊິ ກະນັ້ນຢູ່ແລ້ວແຫຼະ. ທາງມັນບໍ່ຄ່ອຍດີ ມັນຂຶ້ນພູລົງດອຍເດ້. ມີເງິນຊິນີ້ແທ້ ຂີ່ລົດເຂົ້າໄປໜຶ່ງ. ມີເງິນແລ້ວກະໂບກມື. ມີຄົນໄປເມືອງໃໝ່ກໍມີຢູ່ດອກ. ຕອນນີ້ບໍ່ມີເງິນຈັກກີບແມ່ນບໍ່? ກໍບໍ່ມີ. ບໍ່ມີເລີຍ? ບໍ່ມີ ມີແຕ່ 1,000 ກີບກໍບໍ່ມີ? ບໍ່. ບໍ່ມີເລີຍ 1,000 ກີບກໍບໍ່ມີ 1 ບາດກໍບໍ່ມີ. ບໍ່ມີຈັກກີບເລີຍ. 50 ພັນນີ້ຈ້າງລົດໄປໄດ້ຢູ່ເນາະ. ກໍບໍ່ເອົາ 50 ພັນຕິ ປະມານ 20 ປາຍພັນ 10 ປາຍພັນເນາະ. ກໍແມ່ນ ບາງທີກໍເຂົ້າ ບາງທີກໍເຂົ້າກໍ 30 ແຕ່ໄຊຍະໄປຈົນຮອດພຸ້ນ 30. ໄດ້ຢູ່. ໂອເຄ ແນວນັ້ນລະ ດຽວບ່າວເດີກັບສາວລີກໍຊິກັບທາງເກົ່າແຫຼະພີ່ນ້ອງນະ ກັບໄປໃນເມືອງພຸ້ນແຫຼະ. ມາສົ່ງອັນແມ່ເຖົ້າກັບຫຼານນ້ອຍ. ໂທ້ໆ ຍ່າງໄປໄກ ສູ້ຊີວິດແຮງເນາະ. ກໍມີລົດ ກໍສູ້ໆເດີ ເຂົ້າລົດໄປ. ໂບກມື ຍ່າງໄປເລີຍ. ໂດຍ ບາຍບາຍ. ໂດຍ ຂອບໃຈ. ໂດຍ ໄປ ບາຍບາຍ. ເອົາ ໄປເລີຍ ຄ່ອຍຍ່າງເບິ່ງລົດເດີ. ທາງແຄບເດ້ພີ່ນ້ອງເນາະ ໄປບ້ານບ່າວນຶກນີ້ທາງແຄບເດ້. ທາງກະດີແຕ່ບ່ອນນີ້ຊື່ໆດອກ ຢູ່ໃກ້ຕົວເມືອງນີ້ ກາຍຕົວເມືອງໄປກະເປັນທາງຄຸ້ມ ແລ້ວກະເປັນທາງພູທາງດອຍແຫຼະ. ເຮົາກະຊ່ວຍໄດ້ແຕ່ສ່ຳນີ້ພີ່ນ້ອງເນາະ. ມີລົດໃຫຍ່ເຮົາກໍຊ່ວຍຈ້ຳ. ແມ່ນ ຄັນມີລົດໃຫຍ່ເຮົາກໍຊິສົ່ງແມ່ເຖົ້າກັບຫຼານຮອດບ້ານພຸ້ນແຫຼະ. ແຕ່ວ່າລົດເຮົານີ້ເບິ່ງຂີ່ມາເມື່ອກີ້ກໍເຄື່ອງໜັກ ແລ້ວກໍ ມັນຮັບນ້ຳໜັກບໍ່ໄດ້ ຢ້ານລູກປືນຊິແຕກ. ຂະໜາດຂີ່ສອງຄົນກໍຍັງງອກແງກງອກແງກ ຄືງູລອຍນ້ຳແລ້ວພີ່ນ້ອງເນາະ. ກໍຊ່ວຍໄດ້ສ່ຳນີ້ແຫຼະພີ່ນ້ອງເນາະ. ກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ຖ້າບໍ່ນຶກໄປບ້ານກໍຈະຜ່ານບ້ານຂອງອັນປາກິນີ້ແຫຼະ. ບ້ານຫ້ວຍສະແງມ ບ້ານຫ້ວຍສະແງມ ກາຍໄປກໍແມ່ນບ້ານບ່າວນຶກເນາະ ຫ້ວຍສະແງມ ບ້ານຂອງນ້ອງໄມ້ຫັ້ນແຫຼະ. ແຕ່ວ່າບ້ານຫ້ວຍສະແງມຈະມີສອງຊົນເຜົ່າ ມີຊົນເຜົ່າມົ້ງ ແລ້ວກະຊົນເຜົ່າບ່າວນຶກ ຊົນເຜົ່າໄປ ກໍຄືອັນປາກິນີ້ກໍເປັນຊົນເຜົ່າໄປ ບໍ່ແມ່ນຄົນມົ້ງເນາະ ຄົນໄປ ຄືບ່າວນຶກນັ້ນແຫຼະ. ແຕ່ປາກິເພິ່ນກໍເວົ້າພາສາລາວລຸ່ມກໍຖືວ່າໄດ້ຢູ່ ເກັ່ງຢູ່ເນາະ. ຕັ້ງແຕ່ບໍ່ຈື່ອາຍຸຊື່ໆ. ໂອເຄເນາະ. ໜ້າຈະຍ່າງໄປຮອດຄົວພຸ້ນແຫຼະ. ຍ່າງໄວບໍ່? ໂອເຄພີ່ນ້ອງ ດຽວບ່າວນຶກກັບສາວລີເດີນທາງກັບກ່ອນເນາະ. ສະບາຍດີ ບາຍບາຍ.